ກາບສະບາຍດີ ແລະ ສະຫວັດດີເດີ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງຊາຍເນາະ, ທາງນ້ອງຊາຍກະຫາກະມາແຕ່ເຕົາຖ່ານ ເອົາຂີ້ຖ່ານມາເນາະ ແລ້ວກະຊິເອົາມາໃສ່ຜັກ. ທາງອ້າຍທົງເພິ່ນກະມາ ແລ້ວເພິ່ນກະເຮັດເລີຍ ເຮັດຕອນແດດໆ ທາງອ້າຍທົງເພິ່ນນະ. ຫຍ້າທາງນ້ອງຊາຍກະຍັງບໍ່ໄດ້ເສຍເນາະ ເພາະວ່າພາກັນອອກນອກໄປ ແລ້ວກະມາ ແລ້ວກະເຮັດກັບອັນນີ້. ເສຍໄປເທື່ອລະໜ້ອຍ ເທື່ອລະໜ້ອຍເນາະ. ຖ້າເຮົາເຮັດຕອນແດດ ເຮົາກະຊິເປັນໄຂ້ຕື່ມ ແຕ່ທາງອ້າຍທົງເພິ່ນຍັງຢາກເຮັດຢູ່ພຸ້ນ. ເອົາ ສະບາຍດີເດີອ້າຍທົງ. ສະບາຍດີ. ໂອ້ ຄືດຸແທ້ມື້ນີ້ຫະ ເຮັດຕອນແດດຕອນທ່ຽງເລີຍອ້າຍທົງເພິ່ນນີ້. ຮະ? ເຈັບຫົວ ຕາກແດດ. ແດດຕອນທ່ຽງເລີຍເນາະ ຕອນທ່ຽງໆເລີຍພຸ້ນ. ມາເຫັນແລ້ວ ທາງອ້າຍທົງເພິ່ນກໍໄປເຮັດອີກແລ້ວ. ເຮັດແລ້ວນີ້ກໍຂ້າມ. ໂອ້ຍ ຂຸດເປັນຫຼຸມເປັນຫຼຸມປະໄວ້ທົງເອີຍ. ນ້ຳມັນໄຫຼໜີເດ້. ໂດຍ ນ້ຳມັນໄຫຼອອກຈາກຕົ້ນເນາະ ແລະ ທາງອ້າຍທົງເພິ່ນກໍເລີຍຂຸດອ້ອມຕົ້ນ ທຸກຕົ້ນເລີຍເນາະ ອ້າຍທົງເນາະ. ແລ້ວເຮົາກໍຊິເອົາຂີ້ຖ່ານມາໃສ່ ດຽວທາງອ້າຍທົງເພິ່ນກໍຂຸດ ຢ້ານເປັນໄຂ້ໜັກກວ່ານີ້ ແຕ່ທາງອ້າຍທົງເພິ່ນຢາກເຮັດຕອນແດດໆເລີຍເນາະ. ໂອ້ ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງຊາ ແລະ ທາງອ້າຍທົງເພິ່ນນີ້ເດີ. ຜູ້ ເພິ່ນເຮັດຕອນແດດໆເລີຍເດ້ເພິ່ນນີ້. ໂອ້ ດຽວທາງນ້ອງຊາກໍຊິບໍ່ໄດ້ໄປເຮັດຊ່ອຍເດ້ ອ້າຍທົງເອີຍ ມັນແດດ. ມັນຄືບໍ່ງາມວະ ເອົາປຸຍໃສ່ເປັນແລ້ວວະ. ຮະ? ເອົາປຸຍໃສ່ເປັນແລ້ວ ຄືບໍ່ງາມ. ໂດຍ ເອົາປຸຍເລັ່ງໂຕບໍ່? ເລັ່ງໂຕ ເລັ່ງມັນໃຫຍ່. ໂດຍ ໂດຍ ເຮົາກໍເອົາຂີ້ຖ່ານໃສ່. ທາງອ້າຍທົງເພິ່ນກະເຮັດຕອນແດດໆເລີຍ ທາງນ້ອງຊາກໍບໍ່ໄດ້ໄປເຮັດເດ້ ທາງນ້ອງຊາຢ້ານເປັນວິນຕາກແດດຫຼາຍກະ ຂຸດຮ່ອງ ຂຸດຮ່ອງຕົ້ນໄມ້ແຫຼະ ແລ້ວກໍພໍອ້າຍທົງເອີຍ. ທາງອ້າຍທົງແປງ ຕົ້ນດອກໄມ້ກໍເລີ່ມເປັນດອກແລ້ວເນາະ. ເຫຼືອງ. ໂອ້ ທາງອ້າຍທົງມັນກະ ທາງນ້ອງຊາກໍຍັງຊິເສຍຫຍ້າຢູ່ເດີ ບໍ່ແມ່ນທາງນ້ອງຊາບໍ່ຢາກເສຍຫຍ້າ ທາງນ້ອງຊາຍັງຊິເສຍຫຍ້າຢູ່. ໂອ້ ທາງອ້າຍທົງເພິ່ນກະ ຍັງ ອ້າຍທົງສັບຕົ້ນມະເຂືອນ້ອງຊາບໍ່ເຮີ? ບໍ່ ສະອັນນີ້ອອກຊື່ໆ ສະຂີ້ດິນອອກ. ໂດຍ ມັນເລີຍກົ່ນລົງມານຳ. ໂດຍ ສະຂີ້ດິນອອກ ກົ່ນລົງມານຳ. ຂຸດອອກຫ່າງໆກໍໄດ້ ເພາະວ່າຢ້ານສັບເຫງົາມາເດ້. ໂອເຄ ໄດ້ແລ້ວອ້າຍທົງ ມາຂຸດຫຼຸມໝາກກ້ຽງພີ້. ຂຸດຫຼຸມໝາກກ້ຽງອີກ. ໂດຍ. ເສຍຫຍ້າອອກເລີຍ ທາງຕົ້ນໝາກກ້ຽງ. ພໍແລ້ວ ຂຸດກວ້າງໆສ່ຳນັ້ນແຫຼະ. ທາງອ້າຍທົງເຮັດຕອນແດດໆເລີຍ. ແດດບົດແລ້ວ. ແດດບົດແລ້ວ. ດຽວມັນກະແດດມາອີກລະ. ໂອເຄ. ແປງຂຸມຕົ້ນດອກແຄເນາະ ຄັນເວລາເຮົາໃສ່ນ້ຳແລ້ວ ນ້ຳມັນມັກໄຫຼອອກ ທາງອີ່ທົງເພິ່ນກໍເລີຍແປງ. ມັນແດດ ທາງນ້ອງສາກະບໍ່ໄດ້ໄປເຮັດຊ່ອຍທາງອີ່ທົງ ເຮັດຄົນດຽວ ແດດໆ ຄຶ້ມໆ ຢູ່ ທາງອີ່ທົງເພິ່ນກະ ໂດຍ ດອກໄມ້ ປານຂຶ້ນໂລດທາງນະ ເພາະວ່າມັນລົງທາງນັ້ນແຫຼະ ເຮັດໃຫ້ນ້ຳມັນໄຫຼເນາະ ທາງອີ່ທົງ. ພໍແລ້ວ ກົນໂຕນັ້ນ ກົນເບິດນີ້ແລ້ວກະພັກຜ່ອນ. ຂຸດທາງລົງ ຂຸດອອກກວ້າງໆ ເລີຍ. ຂຸດໄກພຸ້ນ. ຄັນຂຸດໄກ ເຮົາຊິສັບຮາກມາເດ້. ເອົາ ໄອ້ໂຊງນີ້ເນາະ ພໍແລ້ວ. ພໍແລ້ວ ພໍແລ້ວ. ໂອ້ ທາງທົ່ງພຸ້ນກະ ຢ່າເອົາໃກ້ຫຼາຍ ຢ້ານສັບຮາກມັນ. ນີ້ ເອົາຕົ້ນກະເພົາກ່ອນ. ຢຽບ ໄອ້ທົ່ງນີ້ເນາະ ທາງນ້ອງສາຢຽບຕົ້ນໝາກເຂືອ ຖອຍຫຼັງມາ ໄອ້ທົ່ງນີ້ເນາະ. ເຈົ້າກໍມາທາງນີ້ຕິ? ຮະ? ມາທາງນີ້. ໂດຍ ຢູ່ນີ້ກໍໄດ້. ຖອຍຫຼັງມາຢຽບປຶບເລີຍຕິໂທ. ໂອ້ ເຄືອຢານາງ ຫາຍາກໄດ໋ດຽວນີ້. ລາມ ລາມ ແດດມາແລ້ວ ພໍໄດ້ໂທ ຕົ້ນນະ. ຫາບໍ່ຍາກປານໃດດອກ. ຂຸດເປັນຫຼຸມເປັນຫຼຸມເນາະ ເພື່ອບໍ່ໃຫ້ນ້ຳມັນໄຫຼອອກຈາກອັນນີ້ເນາະ. ດິນບໍ່ຢາກງາມທາງໜ້າບ້ານເນາະ ໄອ້ທົ່ງເນາະ. ເຮົາກໍເລີຍເອົາຂີ້ຖ່ານມາໃສ່ ທີ່ແມ່ FC ເພິ່ນແນະນຳຫັ້ນແຫຼະເນາະ ໄອ້ທົ່ງ. ເຮົາກໍເຮັດຕາມທີ່ເພິ່ນແນະນຳ ທີ່ເພິ່ນບອກ ທີ່ເພິ່ນສອນ. ນີ້ທົ່ງ ຕົ້ນໜຶ່ງ. ຕົ້ນໃດ? ຕົ້ນໝາກເຜັດນະ. ເອີເນາະ ລືມຕົ້ນ ລືມຕົ້ນໝາກເຜັດກໍເປັນໄອ້ທົ່ງນີ້ເນາະ. ເອົາ ບັດນີ້ແລ້ວແລ້ວ ໄອ້ທົ່ງເພິ່ນກະນີ້ເລີຍ ຂຸດເປັນຫຼຸມເປັນຫຼຸມມາແລ້ວ. ທາງນ້ອງສາກະຊິເສຍຫຍ້າເນາະ. ເອົາ ບັດນີ້ກະທາງໄອ້ທົ່ງເພິ່ນກະຊິເອົາຂີ້ຖ່ານເນາະ ໄປໃສ່ໃນຕົ້ນໄມ້ ໃສ່ໂອໜຶ່ງເລີຍໄອ້ທົ່ງ. ໂອເຄ ໃສ່ເບິດຫັ້ນເລີຍ. ຕາມນ້ອງສາວ່າ ໃສ່ເບິດໂອໃນມືໄອ້ທົ່ງເນາະ ໄປເລີຍ ໃສ່ໂອໜຶ່ງ ໂອໜຶ່ງເລີຍ ກຸມໃດກະ ເພາະວ່າດິນທາງໜ້າບ້ານເຮົາບໍ່ຢາກງາມ ເຮົາກໍເລີຍໄປເອົາອັນນັ້ນມາໃສ່. ໂອ້ ອ້າຍທົງເພິ່ນລົງມືເຮັດເອງ ເພິ່ນບໍ່ໃຫ້ທາງນ້ອງສາຊ່ອຍເນາະ. ໂອ້ ເອົາໃສ່ ເອົາໃສ່ ລອງເອົາມາໃສ່ເນາະ ວ່າມັນຊິຂຽວບໍ່. ເບິ່ງຄືມັນຢາກເຫຼືອງໜ້ອຍທົງເນາະ ຫຼືວ່າເປັນນຳດິນເຮົາບໍ່ງາມບໍ່? ກໍເລີຍເອົາຂີ້ຖ່ານມາໃສ່ລອງເບິ່ງ ຂີ້ຖ່ານດຳໆເລີຍ ເອົາມາໃສ່ລອງເບິ່ງ ທີ່ແມ່ FC ເພິ່ນແນະນຳ ຢ້ານວ່າມັນຂຽວໜ້ອຍທົງ. ຜູ້ທາງທົງເພິ່ນກະຕັກໄປໂຮຍໃສ່ ໂຮຍໃສ່ ເທື່ອລະຂຸມ ເທື່ອລະຂຸມ. ຊ່ວງນີ້ຄືດຸແທ້ທົງເຮີ ຊ່ວງນີ້ເພິ່ນດຸໄດ໋ທົງເດ້. ໂອເຄ ສ່ຳນັ້ນແຫຼະ. ໃສ່ຕົ້ນໝາກກ້ຽງຂ້ອຍນຳເດີ ຢ່າລືມເດີ. ໃສ່ແລ້ວ ໃສ່ແລ້ວ. ໂດຍ ໂອ້ ທາງທົງດຸຍ່າງ ເພິ່ນບໍ່ເອົາອັນນັ້ນຍໍມາເນາະ. ໂອ້ ອັນນັ້ນມັນໜັກ. ໂດຍ ມັນໜັກ ກໍເລີຍບໍ່ໄດ້ຍໍ ນີ້ເລີຍ. ຍັງເຫຼືອຈັກຂຸມອ້າຍທົງ? ສອງຂຸມ ສາມຂຸມ ເຫຼືອສາມຂຸມ. ເຮົາຖ້າຫົດນ້ຳມື້ແລງເນາະອ້າຍທົງ ຕອນແລງໆຈຶ່ງຫົດ ຖ້າຫົດຕອນແດດກະຫົດບໍ່ແລ້ວ ມື້ແລງເຮົາຈຶ່ງຫົດບາດດຽວ. ໂອ້ ທາງທົງ ໃສ່ແລ້ວແນມມາ ເຫັນຂີ້ຖ່ານດຳໆເລີຍ. ອີກນຳເຈົ້າອັນດຽວ ແລ້ວກະພໍດີແລ້ວເລີຍ ແລ້ວກະເອົາໄວ້ໃສ່ຜັກຂ້ອຍ. ເປັນໄຂ້ກໍຍັງແຂງແດດທາງທົ່ງເພິ່ນ ແຕ່ຕອນນີ້ກໍຮົ່ມແດ່ແລ້ວນີ້ເລີຍ ເຮັດແລ້ວແລ້ວ. ຂຸມດຳໆເລີຍເນາະ. ນີ້ເລີຍ ແນມໄປກະດຳຄັກບັດນີ້. ອ່ະ ລຽບຮ້ອຍເບິດແລ້ວເນາະບາດນີ້. ໂຕ ລອງເບິ່ງເນາະ ລອງເບິ່ງວ່າມັນຊິຂຽວບໍ່. ທາງລຸງທົງເອົາມາຕອນແລກກະຄືຂຽວໆເນາະ ບັດນີ້ ຫຼືວ່າມັນຕາກແດດຫຼາຍ ມັນຈັ່ງຫ່ຽວແບບໃບໄມ້ມັນຢາກເຫຼືອງ ພໍ່ແມ່ພີ່ນ້ອງເອີຍ. ທາງລຸງທົງກໍເລີຍລອງເອົາຂີ້ຖ່ານມາໃສ່ ຫຼືວ່າມັນເຄັມໂພດບໍ່ ໃສ່ຂີ້ງົວຫຼາຍຕອນນັ້ນບໍ່ ກໍບໍ່ໄດ້ຫຼາຍປານໃດເນາະ ກໍປົນກັນກັບອັນຂີ້ດິນນຳຫັ້ນແຫຼະ ຕອນນັ້ນກໍໄດ້. ໄປ ດຽວນີ້ເນາະ ຜູ້ ເອົາ ທາງລຸງທົງກໍເລາະເບິ່ງຄູ່ມື້ເນາະ ທາງຍາຍຊຳເພິ່ນໃຫ້ມາເລາະເບິ່ງ ອັນ ຢ້ານປວກຂຶ້ນ ພໍ່ແມ່ພີ່ນ້ອງເອີຍ ປວກຂຶ້ນແລ້ວມັນບໍ່ເຫັນເນາະ ເພາະວ່າເພດານບັງໄວ້ ແລ້ວກະເພິ່ນກະຊື້ອັນນັ້ນມາໃຫ້ ກະດົນເຕີບແລ້ວແຫຼະເນາະ ເພິ່ນຊື້ມາໃຫ້ກະໄດ້ ເພິ່ນກະຊື້ມາຫຼາຍຢ່າງໃຫ້ມາຕອນນັ້ນເນາະ ເພິ່ນຝາກມາ. ພຸ້ນ ກົກໄມ້ກະເລີ່ມຂຶ້ນແລ້ວເນາະ ພໍ່ແມ່ພີ່ນ້ອງ. ທາງລຸງທົງກະພາແມ່ຊີມາເລາະເບິ່ງທາງນີ້ເນາະ. ຝົນຕົກມາ ມັນກະຢາກໄຫຼໜີເບິດເດ້ ອັນນີ້ກະໄດ້. ໂອ້ ໂອ້ ກົກໝີ່ນີ້ເປັນພຸ່ມແຮງອີ່ຫຼີເນາະ ພໍ່ແມ່ພີ່ນ້ອງ. ເອົາ ດຽວກະຊິໄດ້ເຮັດມື້ນີ້ເລີຍແຫຼະ ອັນໂຕຕູບອັນນີ້ກະເນາະ ພໍ່ແມ່ພີ່ນ້ອງ. ບໍ່ແມ່ນຕູບ ອັນທີ່ຂັງຖັງນ້ຳນີ້ເນາະ ກັບອ່າງປາ ພໍ່ແມ່ພີ່ນ້ອງເອີຍ. ໂອເຄເນາະ ທາງລຸງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ກະຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງລຸງທົງ. ຕາມແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທຸງກໍຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.